ໃນວັນທີ 27 ເມສາ 2026 ນີ້, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໄດ້ຈັດພິທີປະກາດການແຕ່ງຕັ້ງຫົວໜ້າການເມືອງ, ຫົວໜ້າການທະຫານ ແລະ ບົ່ງຕົວແຕ່ງຕັ້ງກຳມະການຄະນະບໍລິຫານງານພັກ, ກຳມະການປະຈຳພັກ, ເລຂາ, ຮອງເລຂາ ຄະນະບໍລິຫານງານພັກ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໂດຍການເປັນປະທານຂອງສະຫາຍ ພົນໂທ ວົງສອນ ອິນປານພິມ, ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະນຳກະຊວງປ້ອງກັນປະເທດ, ຄະນະນຳກົມໃຫຍ່ການເມືອງກອງທັບ, ຄະນະພັກ, ຄະນະອຳນວຍການ, ຄະນະຫ້ອງກອງພັນ, ພະນັກງານຫຼັກແຫຼ່ງທົ່ວວິທະຍາຄານເຂົ້າຮ່ວມ. ສະຫາຍ ພົນຕີ ເດືອນສະຫວັນ ສາຍພິມ ຄຳປະທຸມ, ຄະນະປະຈຳພັກກະຊວງ, ຮອງຫົວໜ້າກົມໃຫຍ່ການເມືອງກອງທັບ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງຫົວໜ້າການເມືອງ ວິທະຍາຄານປ້ອງກັນຊາດໄກສອນ ພົມວິຫານຜູ້ໃໝ່, ແຕ່ງຕັ້ງສະຫາຍ ພົນຈັດຕະວາ ສອນໄຊ ຈັນຍາລາດ ກຳມະການສຳຮອງສູນກາງພັກ ເປັນຫົວໜ້າການເມືອງ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ແລະ ແຕ່ງຕັ້ງສະຫາຍ ພົນຕີ ພັນແສງ ບຸນພັນ ຄະນະປະຈຳພັກກະຊວງປ້ອງກັນປະເທດ ເປັນຫົວໜ້າການທະຫານ ວິທະຍາຄານປ້ອງກັນຊາດໄກສອນ ພົມວິຫານຜູ້ໃໝ່, ພ້ອມທັງປະກາດປ່ຽນແທນກຳມະການຄະນະພັກ, ກຳມະການປະຈຳພັກ, ເລຂາ ແລະ ຮອງເລຂາຄະນະພັກ ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ຄະນະປະຈຳພັກກະຊວງປ້ອງກັນປະເທດ ຕົກລົງແຕ່ງຕັ້ງສະຫາຍ ພົນຈັດຕະວາ ສອນໄຊ ຈັນຍາລາດ ເປັນຫົວໜ້າການເມືອງ, ເປັນກຳມະການຄະນະພັກ, ກຳມະການປະຈຳພັກ, ເລຂາຄະນະພັກ ແລະ ຕົກລົງແຕ່ງຕັ້ງສະຫາຍ ພົນຕີ ພັນແສງ ບຸນພັນ ຫົວໜ້າການທະຫານ ເປັນຮອງເລຂາຄະນະພັກ. ໂອກາດນີ້ ສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ ໄດ້ໂອ້ລົມຕໍ່ສະຫາຍຜູ້ທີ່ໄດ້ຮັບໜ້າທີ່ໃໝ່. ກ່ອນອື່ນ ສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ເຮັດໄດ້ຫຼາຍດ້ານຜ່ານມາ. ຕາງໜ້າຄະນະປະຈຳພັກກະຊວງປ້ອງກັນປະເທດ ຮູ້ສຶກປີຕິຊົມຊື່ນ ແລະ ເປັນກຽດຢ່າງສູງທີ່ໄດ້ເຂົ້າຮ່ວມພິທີປະກາດການຈັດຕັ້ງຂັ້ນນຳພາບັນຊາ ວິທະຍາຄານໄກສອນ ພົມວິຫານໃນຄັ້ງນີ້. ສະຫາຍໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ໃຫ້ສືບຕໍ່ປັບປຸງກໍ່ສ້າງກຳລັງຊີ້ນຳນຳພາພະນັກງານນັກຮົບ, ກຳແໜ້ນຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ກໍ່ສ້າງນາຍທະຫານຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໃຫ້ມີຄວາມໜັກແໜ້ນເຂັ້ມແຂງຮອບດ້ານ ແລະ ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ.